ເນີ້ຍ ເຮັດລາບເຮັດຄືກັນ ຄືກັນກັບກິນຫັ້ນແຫຼະ. ໂດຍ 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 ເຮັດຄືກັນໄປແຫຼະ ແຕ່ງ ແຕ່ງພາເຂົ້າພາຫຍັງຂຶ້ນຫັ້ນແຫຼະເນາະ. ໃສ່ຢູ່ຫັ້ນແຫຼະເນາະ. ແຕ່ງຢູ່ຫັ້ນ ແຕ່ງແລ້ວເອີ້ນມາ. ຄືຄົນເຮົານີ້ແຫຼະເນາະ. ເອີ້ນມາ ແລ້ວນີ້ຂອງຜິດພາດແລ້ວເຂົາມາຄອບມາໄຫວ້ເຈົ້າຫັ້ນແຫຼະ. ໂອ້ ອັນນີ້ແຫຼະ ຊ່ຳເຂົາໄດ້ຫັ້ນແຫຼະ ກໍເຂົາບໍ່ໄດ້ແລ້ວແນວໃດ. ໃສງາມເນາະພີ່ນ້ອງເນາະ ບ້ານຕານາງ ມາມື້ໃດກໍງາມ ເຫັນຕະຫຼອດ ງາມຕະຫຼອດ. ສວຍງາມ ສວຍງາມ. ເສັ້ນທາງເຂົ້າສູ່ຊົນນະບົດລາວພີ່ນ້ອງ ນ້ຳອັ່ງເລີຍ. ຊ່ວງນີ້ພາຍຸເຂົ້າ ນ້ຳຫຼາຍ ຝົນຕົກນ້ຳຫຼາຍພີ່ນ້ອງ. ລອຍໄປເລີຍເນາະ. ໂອ້ ທ້ອງຟ້າມັນງາມເວີຍ ງາມເບິດ. ບັດເຮົາໄປເລິກໆ ແລ້ວກໍເອົາແລ້ວບໍ່ ຕົກຄືເກົ່າ. ແດດຈະຄິດແບບນີ້ ໂອ້ຍເນາະ ແດດໄປນີ້ນ້ຳລົງໄວເນາະ ຝົນກໍຕົກຕື່ມ. ໂອ້ ກິນນ້ຳ ແດດແດ່ ຝົນຕົກແດ່ ມັນຄືແນ່ເນາະ. ແດດທິດໜຶ່ງຕົກສາມເທື່ອພ້ອມ. ມັນກຳນົດໄດ້ປານໃດ? ດຽວຮ້ອນໜ້າໜາວໄວໆ ຄັນໜາວນີ້ເຮົາໄດ້ນຸ່ງເສື້ອກັນໜາວເອົາ. ຕົກນີ້ໄປໃສກໍຍາກພີ່ນ້ອງເອີຍ. ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈ້ອຍພາທ່ຽວພີ່ນ້ອງ. ອີພີນີ້ເຮົາກຳລັງເດີນທາງເຂົ້າຊົນນະບົດ ແລ້ວກະເຫັນເຂົາເຈົ້າກຽມຈ້ຳຮີດຈ້ຳຜີພີ່ນ້ອງ ເນື່ອງຈາກບໍ່ສະບາຍ ຄົນມາເຮັດໄຮ່ຢູ່ ເຮັດໄຮ່ຢູ່ນີ້ບໍ່ສະບາຍ ເປັນໄຂ້ປ່ວຍ ກໍເລີຍມາຄອບຜີ ຄອບຮີດ ຄອບເອົາ ບ່ອນນີ້ເນາະ ບ່ອນຈ້ຳເນາະ. ບ່ອນນີ້ແຫຼະພີ່ນ້ອງ ບ່ອນເພິ່ນຈ້ຳເດ້ ບ່ອນເພິ່ນຈ້ຳ ບ່ອນເພິ່ນຈ້ຳ ຈ້ຳຮີດ ຈ້ຳຮີດຈ້ຳຄອງ ບອກຜີບອກເຈົ້າ ເຮັດເປັນສານຂ້າງໃນເນາະ. ມອບໝູຕົວໜຶ່ງເນາະ ໝູຕົວໜຶ່ງ ພໍ່ເຖົ້າບໍ່ເປັນຄົນຈ້ຳບໍ່? ຜູ້ນີ້ບໍ່? ອໍ ຜູ້ນີ້ເນາະ ນີ້ໝໍເຍົາ. ໂດຍ ໂດຍ ສະບາຍດີ ສະບາຍດີ. ໝໍເຍົາເດ້ພີ່ນ້ອງ ຮີດຄອງປະເພນີຂອງຄົນເຜົ່າບລູເນາະ. ໂດຍ ໂດຍ ຈ້ຳສານ ຕົ້ມສຸກພຸ້ນແຫຼະ ຈັ່ງມາເຍົາເນາະ. ໂອ້ ປະມານ ແລ້ວກໍເອົາຊີ້ນ ເອົາ ເຮັດລາວທ້ອງລາວ ເຂົາເຮັດລາບເຮັດຫຍັງອີກ. ໂອ້ ສຸກ ຄວາມສຸກເຂົາຕົ້ມມາແລ້ວເຍົາ. ໂດຍ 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 ໂດຍ. ບໍ່ ບໍ່ໄດ້ກິນ ບໍ່ໄດ້ກິນ. ກໍຖາມກິນເຫຼົ້າ ບໍ່ກິນ. ເພິ່ນມາເຮັດໄຮ່ເຮັດຫຍັງລະ ຈ້ຳຄອບເນາະ ບໍ່ສະບາຍ. ໄຮ່ພື້ນນີ້ບໍ່ເພິ່ນເຮັດ? ເອີ ໄຮ່ພື້ນນີ້. ອໍ ໄຮ່ພື້ນນີ້ ບໍ່ສະບາຍ. ແລ້ວກໍມາຈ້ຳຢູ່ນີ້. ນີ້ຄືຮີດຄອງຂອງພີ່ນ້ອງເຜົ່າບລູ ທາງເມືອງເຊໂປນ ແຂວງສະຫວັນນະເຂດ ພີ່ນ້ອງ. ບລູເຮັດອັນນີ້ພີ່ນ້ອງ. ເອີ້ນວ່າຈ້ຳຄອບຜີເນາະ ຈ້ຳຄອບຜີ ຄອບແລ້ວເຮົາມາເຮັດ ຄອບ ຢູ່ໃນດິນເພິ່ນ. ເທີດິນດອນຕອນຫຍ້າເພິ່ນ ຄອບເພິ່ນ. ໂດຍ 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 ໂດຍ. ຊິເຮັດໄຮ່ເຮັດສວນ. ບໍ່ໃຫ້ເຈັບ ບໍ່ໃຫ້ໄຂ້ ບໍ່ໃຫ້ທ້ວງ ບໍ່ໃຫ້ຖາມ. ຄັນວ່າຄົນລາວເວົ້າແນວນັ້ນ ໃຫ້ຢູ່ດີມີແຮງ ໃຫ້ໄດ້ເຂົ້າຫຼາຍໆ. ເອົ້າ ພີ່ນ້ອງເອີຍ ນຳສະເໜີໃຫ້ພີ່ນ້ອງໄດ້ເບິ່ງ. ມີເຫຼົ້າ ມີໄກ່ເນາະ ມີຊີ້ນ ມີພູດ. ໂດຍ ໂດຍ ບໍ່ ຂ້ອຍບໍ່ໄດ້ເອົາເຈົ້າ ບໍ່ໄດ້ເອົາ. ໂດຍ. ຍັງຊິໄປຕໍ່ຢູ່ເດ້. ຂອບໃຈຫຼາຍໆ ຂອບໃຈຫຼາຍ. ເອົາໄວ້ໃຫ້ຫົວລາກໃຫ້ແລ້ວ. ຊຸມເຈົ້າ ຊຸມເຈົ້າເອົາໂລດ ຊຸມເຈົ້າ. ຂໍໂທດນຳນະ. ໂດຍ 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 ໂດຍ. ອັນນີ້ເພິ່ນເປັນໝໍເຍົາ ພໍ່ເຖົ້າເພິ່ນ. ເພິ່ນເປັນໝໍເຍົາ. ໂດຍ. ທາງນອກມີການຕົ້ມ ດຽວເຮົາໄປອອກໄປເບິ່ງເຂົາ ໝ່ອງເຂົາຕົ້ມໝູ. ມາຕອນສຸກໃຫ້ແດ່ເນາະ ພໍໄດ້ກິນຊີ້ນໝູນຳ. ຕອນສຸກກ່ອນ ເຂົາເຮັດລາບເຮັດຫຍັງກ່ອນ. ໂດຍ ໂດຍ ໂດຍ. ເຮັດໃຫ້ມັນຄັກນະ. ໂດຍ ໂດຍ ຂອບໃຈ. ເຮັດລາບເຮັດຄືກັນ ຄືກັນກັບກິນຫັ້ນແຫຼະ. ໂດຍ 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 ໂດຍ. ເຮັດຄືກັນໄວ້ແລ້ວແຕ່ງ ແຕ່ງພາເຂົ້າພາຫຍັງຂຶ້ນຫັ້ນແຫຼະເນາະ. ໃສ່ຢູ່ຫັ້ນແຫຼະເນາະ. ແຕ່ງຢູ່ຫັ້ນ ແຕ່ງແລ້ວເອີ້ນມາ. ຄືຄົນເຮົານີ້ແຫຼະເນາະ. ເອີ້ນມາ ແລ້ວນີ້ຄົງຜິດພາດແລ້ວເຂົາມາຄອບມາໄຫວ້ເຈົ້າຫັ້ນແຫຼະ. ໂອ້ ຊ່ຳນີ້ແຫຼະ. ຊ່ຳເຂົາໄດ້ຫັ້ນແຫຼະ ກໍເຂົາບໍ່ໄດ້ແລ້ວແນວໃດ. ຂອບເຈົ້າ ຂໍເຮັດໄຮ່ເຮັດສວນນັ້ນແຫຼະ. ຂໍເຮັດໄຮ່ເຮັດສວນເນາະ. ບໍ່ແມ່ນໄດ໋ ກໍວ່າໄປໃຊ້ໜີ້ແລ້ວກໍແລ້ວ ບໍ່ແມ່ນເດ້. ໂອ້ ຂອບ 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 ຂໍເຮັດເລີຍ. ຂອບແລ້ວຂໍເຮັດເລີຍ. ຂໍເຮັດເລີຍ. ຂອບເລີຍເນາະ. ຂອບເລີຍ ບໍ່ແມ່ນວ່າໃຊ້ໜີ້ນີ້. ໂດຍ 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 ໂດຍ. ອັນນີ້ແຫຼະໄປຂອບເຂົາ ໄປຂອບ ມາຂອບເຈົ້າດິນເຈົ້າດອນນີ້ເນາະ. ຂອບເຈົ້າດິນເຈົ້າດອນ ຂໍເຮັດໄຮ່ເຮັດສວນ. ຄັນບໍ່ໄດ້ເຮັດແລ້ວມີຫຍັງກິນ? ບໍ່ໄດ້ຫຍັງກິນແລ້ວເນາະ. ຂໍກິນ ແຕ່ວ່າຜິດພາດນຳເຈົ້າແລ້ວ ບໍ່ໄດ້ຂອບກ່ອນນັ້ນ. ໂດຍ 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 ໂດຍ. ອັນນີ້ຕ້ອງຂອບນຳຫຼັງນີ້ແຫຼະ. ບັດໝູສຸກນີ້ກະແຕ່ງໃສ່ຖ້ວຍໃສ່ຫຍັງ ຍົກໃສ່ຫ້າງຫັ້ນແຫຼະເນາະ. ຍົກໃສ່ຫ້າງນີ້ແຫຼະ ແຕ່ງຄືເຮົາກິນຫັ້ນແຫຼະ. ໂອ້ ຄືເຮົາກິນຫັ້ນແຫຼະເນາະ. ແລ້ວກໍເອີ້ນມາ ເຮົາກິນ. ມາຂອບເຈົ້າດິນເຈົ້າດອນ ເຈົ້າຖິ່ນເຈົ້າຖານ ກໍວ່າຊັ້ນຊະພີ່ນ້ອງເອີຍ. ອັນນີ້ຄືອັນນີ້ແຕ່ງຂຶ້ນນັ້ນແຫຼະພີ່ນ້ອງ ມີທັງໄຂ່ເພິ່ນນະ ມີທັງໄຂ່ ມີທັງກີບໝາກ ໄປຈັ່ງມີໝົດພີ່ນ້ອງເອີຍ. ຂັນໝາກຂັນຫຍັງມີໝົດ. ຂັນໝາກຍັງມີໝົດເນາະ. ມີໝົດ. ມີເຫຼົ້າ ມີຢາສູບ ມີໝາກ. ຜູ້ເຖົ້າມັນບໍ່ຮູ້ຄວາມ. ໂດຍ ໂດຍ. ໂອ້ຍ ພໍ່ເຖົ້າແລ້ວເປັນຄົນເຍົາເນາະ ເປັນໝໍເຍົາເນາະ. ເພິ່ນແຫຼະເປັນໝໍເຍົາ. ກໍເຍົາ ໂຫ ໂຫ ບໍ່ຖືກໝົດເຍົາເດີ. ອັນນີ້ແຫຼະ. ໂດຍ ໂດຍ. ເວົ້າແລ້ວບໍ່ແມ່ນໝໍ ອັນນີ້ເວົ້າເປັນພາສາຄອບນະ. ພາສາຄອບເນາະ. ພາສາຄອບ. ໝໍ ໝໍ ໂອ້ ຄອບ ໝໍ ແບບວ່າເປັນ ເຂົາວ່າເປັນພໍ່ລ່າມນະ. ໂດຍ ໂດຍ ໂດຍ. ໄປຄອບເຂົາ ຄອບເຂົາ ຜູ້ເຖົ້າຜູ້ແກ່ເນາະ. ເປັນຜູ້ເຖົ້າແລ້ວ. ເຈົ້າຖິ່ນວ່າຊັ້ນຊະ ເປັນເຈົ້າໂຄດເຈົ້າເຫຼົ່າແຖວນີ້ຊະ. ເຈົ້າໂຄດເຈົ້າເຫຼົ່າ ເຂົາເປັນຜູ້ເຖົ້າແລ້ວໄປຄອບ. ໂດຍ ໂດຍ ໂດຍ. ຄົນໜຸ່ມນ້ອຍຄືນີ້ຈະຄອບບໍ່ໄດ້. ຄອບບໍ່ໄດ້ອີກເນາະ ອາຍຸບໍ່ເຖິງ. ຄອບບໍ່ໄດ້ ໄປບໍ່ຮອດຄົນບໍ່ເຖິງ ແຕ່ວ່າຄົນເຖົ້າແລ້ວມາຄອຍຄອບໄຫວ້ ຄອບໄຂ້ໄຫວ້ສາເຂົາ. ໂດຍ ໂດຍ ໂດຍ. ເຂົາກໍນັບຖື ໂດຍ ດີດອນຕອນຍາແລ້ວ ຜູ້ເຖົ້ານີ້ຂ້ອຍເຫັນ ເຫັນບໍ່? ໂອ້ ເພິ່ນເຮັດເປັນອັນຫຼັກຖານພະຍານຄວາມຫັ້ນນະ. ໂດຍ ໂດຍ ໂດຍ. ຜູ້ເຖົ້ານີ້ເປັນຫຼັກຖານພະຍານຄວາມນຳອັນນັ້ນນະ. ພໍໄດ້ເວົ້າເຖິງເນາະ. ສື່ເຖິງໄດ້ວ່າຊັ້ນຊະ ມີຄວາມ ມີເຊັນເຖິງວ່າຊັ້ນຊະ. ໂດຍ ໂດຍ ເອົາ ຂອບໃຈ ຂອບໃຈເດີ. ນີ້ຄືຮີດຄອງພີ່ນ້ອງເຜົ່າບະລູ ເມືອງເຊໂປນ ພີ່ນ້ອງ ແຂວງສະຫວັນນະເຂດເຮົາເດີ. ນີ້ຈຳຮີດຈຳຄອງ ທີ່ວ່າເພິ່ນບໍ່ສະບາຍ ແລ້ວກໍເອີ້ນວ່າມາເຍົາຊະເນາະ. ໂດຍ ໂດຍ ເອົາ ຂອບໃຈ ຂອບໃຈ. ຍັງບໍ່ໄດ້ກິນບໍ່? ໂດຍ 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 ບໍ່ໄດ້ກິນ. ໄດ້ກິນກັບໝູ່ກ່ອນ. ໂອ້ ໂດຍ ໂດຍ ຂອບໃຈ. ບໍ່ ແລ້ວ. ນີ້ແຫຼະພີ່ນ້ອງ ເພິ່ນເຮັດຢູ່ ເຮັດໄຮ່ຢູ່ນີ້ແຫຼະ ບໍ່ສະບາຍແລ້ວມາຄອບຂ້າງໃນ. ຖ້າໝູສຸກຢູ່ນອກພຸ້ນ ຕົ້ມໝູພີ່ນ້ອງ ໄປເບິ່ງເພິ່ນຕົ້ມໝູ ຕົ້ມໝູເປັນໂຕພຸ້ນແຫຼະ. ມື້ກີ້ນີ້ເຮົາບໍ່ຮູ້ວ່າກ້ອງເຮົາຈັບໄດ້ຫຼາຍບໍ່ ເພາະວ່າເປັນໝູເປັນໂຕເລີຍເນາະ ຢ້ານຜິດອັນທາງກົດນີ້. ເອົາ ປຸກ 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 ຕົ້ມໄປ ດຽວບ່າວຈອຍພາເບິ່ງບ່ອນເຂົາຕົ້ມ. ບ່ອນນີ້ບ່ອນຕົ້ມໝູເດ້ພີ່ນ້ອງ. ໝໍ້ບັກໃຫຍ່ໜຶ່ງເນາະ ຖ້າຈະສຸກບາດນີ້. ບໍ່ມີເກືອແປ້ງນົວໃສ່ເລີຍ ບໍ່ໃສ່ຫຍັງເລີຍເນາະ. ບໍ່ມີເອີຍ. ແລ້ວກໍຕົ້ມຕອນນ້ຳໝໍ້ຍັງບໍ່ທັນໄດ້ຟົດເດ້ ໃສ່ແບບນີ້ເລີຍ. ໃຫ້ ມັນນ້ຳເດືອດໆ ຈັ່ງໂຕນລົງເນາະ. ຄືກັນ ການເຮັດ ຜູ້ມາເດ້ ຢູ່ຕູບພຸ້ນລະ ໝ່ອງເພິ່ນຢາວພີ່ນ້ອງ. ຖ້າໝູສຸກເປັນຊົ່ວໂມງພີ່ນ້ອງ ຈະໄດ້ເຫັນເພິ່ນຈ້ຳ ຂັ້ນຕອນເພິ່ນຈ້ຳ ເຮົາກໍຈະບໍ່ໄດ້ຢູ່ເບິ່ງ. ລົມກໍພັດໝໍ. ຄັນຝົນຕົກມາແຮ່ງງານງອກ. ແຕ່ມື້ນີ້ຝົນບໍ່ຕົກ. ໄປ ເດີນທາງຕໍ່. ຊົນນະບົດລາວກໍນ້ຳຖ້ວມພີ່ນ້ອງເອີຍ. ເຮົາອອກຈາກບ່ອນເພິ່ນເຮັດຢາວຫັ້ນພີ່ນ້ອງ ຄັນຖ້າຢູ່ຫັ້ນກໍຊິໃຊ້ເວລາດົນຢູ່. ໝ່ອງນີ້ກໍພາກັນເຮັດໜໍ່ໄມ້ແລ້ວ ຊາວບ້ານພາກັນເຮັດໜໍ່ໄມ້. ຕອນກຸ່ມເນາະນີ້ກະ ໜໍ່ໄມ້ໜໍ່ນ້ອຍໆ. ໂອ້ ນີ້ຄັກເລີຍ ສາວໄດ້ ນ້ຳລິນ ນ້ຳລິນຈາກພູເຂົາ. ໜ້າຈະກິນແລ້ວ ເອົາກິນແລ້ວ ເພາະວ່ານ້ຳໄຫຼຈາກພູເຂົານີ້ ບໍ່ມີໃຜຂຶ້ນໄປອາບແຕ່ນັ້ນເດ້ ບໍ່ມີຄົນຊົມໃຊ້. ອໍ ອັນນີ້ນ້ຳບໍ່ໄດ້ລົງຄອງເນາະ ນ້ຳຕົວນີ້ເນາະ. ຖ້ານ້ຳລົງຄອງນີ້ ຖະໜົນມັນຈະ ນັ້ນແຫຼະ ເພາະວ່າເຂົາເຈົ້າບໍ່ໄດ້ຂຸດຄອງເນາະ. ພາພີ່ນ້ອງເລາະຊົນນະບົດຕໍ່. ເຫັນເປັນຕູບ ເປັນກະທ່ອມ ເປັນກະຕ໊ອບ ນີ້ຄືບ່ອນເຮັດໜໍ່ໄມ້ແຫ້ງ. ໂອ້ ໝໍ້ບັກໃຫຍ່ຢ່າງນ້ອຍເນາະ ເຮັດໃຫຍ່ອີ່ຫຼີເນາະ ຂາຍໄດ້ເງິນຫຼາຍ. ເພິ່ນເຮັດໜໍ່ໄມ້ແຫ້ງພີ່ນ້ອງ. ຂອງຜູ້ໃດເປັນເຈົ້າ? ໝໍ້ນີ້ຄືໃຫຍ່ແທ້. ບໍ່ ໜໍ່ໄມ້ເຂດນີ້ໃຫຍ່ຢູ່ເດ້. ເອົ້າ ນັ່ງອູດຄວັນໄຟແລ້ວບັດນີ້ເນາະ ຄວັນໄຟອູດເລີຍ. ພີ່ນ້ອງເອີຍ ໜໍ່ໄມ້ເພິ່ນໃຫຍ່ຄັກເລີຍ ໜໍ່ໄມ້. ນີ້ກະປາງລະເບີດເດ້ນີ້ເນາະ. ເອົາມານັ່ງຫຼິ້ນເສີຍ. ຂາຍແລ້ວບໍ່ເຈ້? ຊັບ ຊິເຮັດເຮືອນໃໝ່ບໍ່? ເຮັດເຮືອນຄົວໃໝ່ເນາະ. ນີ້ເພິ່ນສັບ ພີ່ນ້ອງ ສັບອັນນີ້ເນາະ ກໍຕັດໄມ້ມາເຮັດເອົາ. ໄມ້ນີ້ຖືວ່າໄມ້ແກ່ແລ້ວບໍ່ນີ້ ຫຼືຍັງອ່ອນຢູ່? ໄມ້ອ່ອນ ຍັງອ່ອນເນາະ. ຄືບໍ່ເອົາໂຕແກ່ມາຊະ? ບໍ່ງາມໂຕແກ່ ມັນຍາກ ຄານີ້. ແນວນັ້ນບໍ່? ສັບໆ ມັນຍາກ ມັນແຕກ. ໂອ້ ໂຕອ່ອນລະມັນໜຽວໆ ແດ່ເນາະ. ໜຽວພໍດີ. ພໍດີງາມພີ່ນ້ອງ. ນີ້ໄມ້ ເຂົາເອີ້ນໄມ້ຫຍັງນີ້ ໄມ້ເຈົ້າເຮັດນີ້? ໄມ້ຟາງ. ຮະ? ນີ້ໄມ້ຟາງ. ໄມ້ຟາງບໍ່? ບັງອາເລຍ. ບັງອາເລຍ ອາເລຍ. ພາສາລາວໄມ້ຟາງບໍ່? ລຳນ້ອຍໆ ໄມ້ຟາງ. ບັດເອົາເຫາະ ບັດອັນນັ້ນເດ້ສະ ບັງອາເຊາະເດ້ສະ ໂຕໃດສະ? ບໍ່ແມ່ນໂຕນີ້ເຂົາເຮັດໜໍ່ໄມ້ບໍ່? ບໍ່ແມ່ນ. ບໍ່ແມ່ນບໍ່ໂຕນີ້? ເຮັດໜໍ່ໄມ້ນີ້. ໄມ້ພຸງຊະເນາະ. ໄມ້ພຸງ ໄມ້ໂຕນັ້ນບໍ່? ໂຕປູເຮືອນນັ້ນບໍ່? ບໍ່ແມ່ນ. ຕ່າງຫາກອີກ. ຕ່າງຫາກນີ້. ໂອ້ ຫຼາຍຊະນິດເດ້ໄມ້ເນາະ. ເຂົາບໍ່ເຮັດ. ອັນນັ້ນໄມ້ພຸງຫັ້ນ ອັນນີ້ໄມ້ຟາງ. ໂຕເຮັດພື້ນປູເຮືອນເດ້ພີ່ນ້ອງເດ້ ໂຕນັ້ນຕ່າງຫາກຢູ່ເດ້. ເພິ່ນສັບເອງ ໄປຕັດມາເຮັດເອງພີ່ນ້ອງ. ໄມ້ພຸງ ໄມ້ຟາງ ໄມ້ເຮ້ຍ ໄມ້ຊອດ. ອັນນີ້ໄມ້ພຸງພີ່ນ້ອງ ໄມ້ພຸງ ເຮັດພື້ນເຮືອນ ໄມ້ແຕ່ຕົ້ນລຳໃຫຍ່. ໄມ້ໄຜ່ຕົວນີ້ລຳໃຫຍ່ພີ່ນ້ອງ ເອົາໄປຕາກແດດໃຫ້ມັນຫ້າວກ່ອນ ບໍ່ໃຫ້ມອດເຈາະພີ່ນ້ອງ. ເພິ່ນຈະເຮັດເຮືອນຄົວໃໝ່ເດີ້ພີ່ນ້ອງ. ຄັນມີສານເຄືອບມອດແຮງກະເຕັກທົນພວກນີ້ ນ້ຳຢາເຄືອບ. ພາລູກຫຼິ້ນແລ້ວເນາະ. ອີກໝູ່ບ້ານໜຶ່ງພີ່ນ້ອງ ໝູ່ບ້ານຂອງຊົນເຜົ່າພີ່ນ້ອງ. ເຮັດໜໍ່ໄມ້ກັບລູກເດີ້ ເພິ່ນກໍໜໍ່ໄມ້ແຫ້ງ ເຮັດໜໍ່ໄມ້ຂາຍພີ່ນ້ອງເອີຍ. ບ້ານຕານາງພີ່ນ້ອງ ເມື່ອກ່ອນນີ້ບ້ານຕານາງນີ້ ຝົນຕົກໜັກນ້ຳຖ້ວມເດ້ພີ່ນ້ອງ ນ້ຳຖືວ່າໄຫຼຂຶ້ນຮອດພີ້ເລີຍ ແລ້ວກໍກາງບ້ານນີ້ຖືວ່ານ້ຳລາດເລີຍ ເຊິ່ງເຮືອນກະຕ໊ອບນ້ອຍຕໍ່ໜ້ານີ້ ນ້ຳຂຶ້ນຮອດພື້ນນອນລາວເລີຍເນາະ. ເພິ່ງຈະເຄີຍເຫັນນີ້ແຫຼະ ເຂົາເຈົ້າກໍ 20 ກວ່າປີຈຶ່ງເຫັນນ້ຳຖ້ວມເທື່ອໜຶ່ງ ບ້ານຕານາງ. ຫຼັງຈາກນ້ຳຖ້ວມເລີຍ ໃສສະອາດງາມກວ່າເກົ່າອີກພີ່ນ້ອງ. ງາມກວ່າເກົ່າອີກແຖວນີ້ ເປັນທິວທັດ ເປັນແບບແຮງສະອາດກວ່າເດີມ ຄ້າຍໆກັບລ້າງບ້ານເລີຍພີ່ນ້ອງເອີຍ ແຮງງາມກວ່າເກົ່າອີກເນາະ. ບ້ານຕານາງ ໝູ່ບ້ານກາງຫຸບເຂົາພີ່ນ້ອງ ໃສສະອາດ ນ້ຳຫ້ວຍແຮງງາມ ແຮງໃຫຍ່ຂຶ້ນກວ່າເດີມ ແລ້ວກໍໃສສະອາດກວ່າເດີມອີກພີ່ນ້ອງ. ໃສງາມເນາະພີ່ນ້ອງເນາະ ບ້ານຕານາງ ມາເມື່ອໃດກໍງາມພີ່ນ້ອງ ເຫັນຕະຫຼອດ ງາມຕະຫຼອດ. ດຽວເລາະລົງກ່ອນພີ່ນ້ອງ ໃຫ້ເບິ່ງບ້ານນີ້ກ່ອນ. ບັນຍາກາດບ້ານນີ້ຖືວ່າງາມກວ່າເກົ່າວ່າຊັ້ນຊະ ລ້າງບ້ານແຫຼະ ງາມຂຶ້ນ. ແມ່ເຖົ້າເພິ່ນລ້າງໝໍ້ບໍ່? ຂັດໝໍ້ຢູ່ນີ້. ລ້າງໝໍ້ບໍ່ແມ່ເຖົ້າ? ໂອ້ ນ້ຳງາມເນາະ ໄດ້ນ້ຳງາມຄັກແລ້ວນີ້. ຮອດບໍ່? ເທິງພຸ້ນກໍຮອດບໍ່? ໂອ້ ໂອ້ ໄກ່ກໍຕາຍແລ້ວອະ. ເຮົາເຫັນແມ່ເຖົ້າເພິ່ນລ້າງໝໍ້ຢູ່ນີ້ພີ່ນ້ອງ ຂັດໝໍ້ ເຮືອນລາວຢູ່ນີ້ແຫຼະ. ໂອ້ ແມ່ເຖົ້າແມ່ກິນນີ້ກໍບໍ່ໄດ້. ເບິ່ງບັນຍາກາດແຖວນີ້ພີ່ນ້ອງ. ລູກເຮົາຍັງນ້ອຍໆ. ໂອ້ໂຫ ງາມເລີຍພີ່ນ້ອງ. ນ້ຳໄຫຼຜ່ານ ຈັກໜ້ອຍຝົນຕົກອີກເດ້ນີ້ເນາະພີ່ນ້ອງ ພາຍຸຍັງຊິເຂົ້າມາພີ່ນ້ອງ. ສວຍງາມ ສວຍງາມ. ພາບບັນຍາກາດບ້ານຕານາງພີ່ນ້ອງ. ນາງຈອຍ ມາພີ້ແດ່ນາງຈອຍ ມາເຂົ້າກ້ອງໜ້ອຍໜຶ່ງແດ່. ມາທາງນີ້ ທາງນີ້ ທາງນີ້ ທາງນີ້ງາມກວ່າ. ມາແຕ່ໃສນີ້? ມາແຕ່ລ້ຽງງົວ. ລ້ຽງງົວ? ໂດຍ. ໄປລ້ຽງຈັກຄົນລະ? ໄປ ຈັກຄົນ? ສອງຄົນ. ໂດຍ. ໂອ້ ລ້ຽງແຕ່ເຊົ້ານີ້? ໂດຍ. ອັນນີ້ໄລ່ງົວມາແລ້ວ? ໂດຍ. ຈັກໂມງນີ້ເອົາງົວມາແລ້ວ? ບໍ່ຮູ້ຄືກັນ. ເອົາງົວມາໄວ້ແລ້ວ. ງົວອີ່ມແລ້ວບໍ່ ຈັ່ງໄລ່ມານະ ງົວອີ່ມແລ້ວ? ຢາກເມືອ. ໂອ້ ຮອດຍາມຢາກເມືອລະເມືອ. ຢ້ານວ່າຄ່ຳໆ 4 ໂມງຈັ່ງມາ. ບໍ່ໄດ້ຖືເຂົ້າໄປກິນບໍ່ ໄປລ້ຽງງົວ? ຫຶ? ບໍ່ໄດ້ເອົາເຂົ້າໄປກິນ? ບໍ່. ອັນນ້ອງຈ້ອຍພີ່ນ້ອງ ສາວນ້ອຍລ້ຽງງົວ. ໂອເຄ ເພິ່ນມາແຕ່ລ້ຽງງົວພີ່ນ້ອງ. ຂອບໃຈ ຂອບໃຈ. ພາບບັນຍາກາດທາງນີ້ກໍງາມເດ້ພີ່ນ້ອງ. ໂອ້ ງົວຫຼາຍເດ້. ງົວເຈົ້າບໍ່ນີ້? ລ້ຽງໃຫ້ເຂົາຫຼືງົວຕົວເອງ? ງົວເຂົາ. ດຽວ ຢ່າວ່າ ງົວເຈົ້າເອງຫຼືງົວເຂົາ? ງົວຕົວເອງ. ງົວຕົວເອງບໍ່? ໂອ້ ຊິມາແຕ່ລ້ຽງງົວແລ້ວຊິໄປອາບນ້ຳບໍ່? ເອົາໄປລະໄປ. ໂຢ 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 ໂອ້ ງາມເລີຍ ງາມ. ເອົາລະພີ່ນ້ອງ ເຮົາກໍເດີນທາງອອກຈາກບ້ານຕານາງກ່ອນເນາະ ຄ່ອຍໆເດີນທາງອອກໄປ. ດຽວມີພົບຫຍັງເຮົາກໍຊິຖ່າຍໃຫ້ພີ່ນ້ອງເບິ່ງຕາມເສັ້ນທາງເບິ່ງເລີຍເດີພີ່ນ້ອງເດີ. ນີ້ຄືເລື່ອງລາວການເດີນທາງຂອງເຮົາພີ່ນ້ອງ ພາເລາະພາທ່ຽວ. ດິນເຈື່ອນລົງມານີ້. ນີ້ຄືບ້ານນາຫໍພີ່ນ້ອງ. ບ້ານນາຫໍນີ້ກໍນ້ຳຖ້ວມຫຼາຍ. ຢູ່ຕິດແມ່ນ້ຳ ມີແຕ່ເດັກນ້ອຍບໍ່ໃສ່ເສື້ອຜ້າ ບໍ່ຈ່ອຍເດີ ບໍ່ໄດ້ແຜ່ນກ້ອງໄປ. ຕຳເຂົ້າຕຸ່ມໆຢູ່ ແມ່ບ້ານຕຳເຂົ້າ. ຕາມທາງເຮົາເກັບໃຫ້ພີ່ນ້ອງເບິ່ງ. ບັນຍາກາດດີ ຍາມຝົນບໍ່ຕົກ. ໂອ້ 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 ຊາວບ້ານມາແຕ່ຫາກິນບໍ່? ນ້ຳໃຫຍ່ເນາະ. ມີແຕ່ຫ້ວຍພີ່ນ້ອງ ຕາມຊົນນະບົດລາວນີ້ ພູມລຳເນົາ ພູມສັນຖານນີ້ ມັນຕິດພູເຂົາຫຼາຍເລີຍ ນ້ຳຫ້ວຍຫຼາຍເລີຍ. ໂອ້ ສວຍເລີຍບັນຍາກາດ. ລົດຊາວບ້ານເພິ່ນຂ້າມໄປຂ້າມມາ. ດຽວເຮົາແວ່ບ້ານສະດຶງກ່ອນພີ່ນ້ອງ.